ດີໃຈເນາະ ເຮົາໄດ້ມີ ລາວສະວີດານໄດ້ມີໂອກາດມາເປັນອັນນ່າ ສະປອນເຊີຂອງງານກິນຈຽງຄັ້ງນີ້ ມາໄດ້ມີໂອກາດໄດ້ມາເຮັດຮ່ວມອັນນ່າ ປະກວດນາງງາມເຜົ່າມົ້ງ ເນື່ອງໃນບຸນພະທາດຫຼວງຄັ້ງນີ້ ແລ້ວກະຂໍເຊີນຊວນພໍ່ແມ່ປະຊາຊົນຢູ່ພາຍໃນ ແລະ ຕ່າງປະເທດນີ້ ຊົມວັດທະນະທຳ ຕາມຮີດຄອງປະເພນີຂອງບ້ານເຮົາ ແລ້ວກະທາງບໍລິສັດສະວີດາລາວນີ້ກະຈະໃຫ້ການຊ່ວຍເຫຼືອສະໜັບສະໜູນເລື້ອຍໆໄປ ຕະຫຼອດໄປ. ເຈົ້າ ນັ້ນແຫຼະ ຕອນນີ້ພວກເຮົາກໍມາຢູ່ໃນເຮືອນຊົງຂອງເຜົ່າມົ້ງເຮົາເຊັ່ນດຽວກັນເນາະ ແລ້ວກໍທີມງານເຮົາກໍມາຫຼາຍໆຄົນເລີຍເນາະ. ກ່ອນອື່ນເຮົາຈະໄປສຳພາດແຕ່ລະຄົນເລີຍເນາະ ວ່າມາຈາກທີມງານໃດເນາະ. ສະບາຍດີ. ເຈົ້າ ສະບາຍດີ. ເຈົ້າ ຊື່ຫຍັງນ້ອງ? ຊື່ຄຳຫຼ້າ ໂດຍ ມາຈາກທີມງານສະວີດາລາວ. ເຈົ້າເນາະ ໄດ້ຍິນວ່າເປັນສ່ວນໜຶ່ງຂອງການສະປອນເຊີຂອງມິສມົ້ງລາວປີ 2019 ຮູ້ສຶກແນວໃດໃນການເປັນສະປອນເຊີໃນງານນີ້? ເຈົ້າ ຮູ້ສຶກດີໃຈເນາະ ທີ່ວ່າເຮົາເປັນສ່ວນໜຶ່ງຂອງສັງຄົມ ທີ່ວ່າຊ່ວຍສະໜັບສະໜູນກ່ຽວກັບຊົນເຜົ່າເຮົາເນາະ ແລ້ວກະເພື່ອສັງຄົມປະເທດເຮົາ. ເຈົ້າເນາະ ກໍຖືວ່າສຸດຍອດກັນເລີຍ ເປັນອີກໜຶ່ງບໍລິສັດທີ່ຍິ່ງໃຫຍ່ ແລະກໍດີໃຈເນາະ ເພາະວ່າເພິ່ນມາສະໜັບສະໜູນບຸນກິນຈຽງເຜົ່າມົ້ງເຮົາປີ 2019 ຢູ່ທີ່ບ້ານຊຳເກດເຊັ່ນດຽວກັນເນາະ. ເຫັນນ້ອງນຸ່ງຊຸດງາມໆຈັ່ງຊີ້ ເວົ້າພາສາມົ້ງໄດ້ບໍ່? ໄດ້ແຕ່ກູໂລກໍ. ໄດ້ແຕ່ກູໂລກໍເນາະ. ເອົາເນາະ ຂອບໃຈຫຼາຍໆ. ຕໍ່ໄປຊິໃຫ້ທາງນາງງາມເຜົ່າມົ້ງເຮົາເວົ້າຕໍ່ເປັນພາສາມົ້ງເນາະ. Nyob zoo, yog ntawm no kuv yog Mos Xeem Yaj, thov caw ib tsoom niam txiv kwv tij neej tsa phooj ywg txhua txhua leej txhua tus tuaj koom peb Hmoob lub paj tsiab peb caug nyob rau hnub tim 28 lub 12 hlis ntuj xyoo 2018 txog rau hnub tim 6 lub 1 hlis ntuj xyoo 2019 no, peb kuj yuav muaj kev lom zem ntau tsav ntau yam, yuav muaj kev sib tw xaiv ntxhais nkauj ntsuab los yog txuj ci Hmoob ntau tsav ntau yam. Yog li ntawd thov caw txhua txhua leej txhua tus nyob rau txhua txhua lub teb chaws tuaj koom peb Hmoob lub paj tsiab peb caug zaum no. Thov ua tsaug ntau ntau rau cov uas tswv cuab teeb tsa peb lub npus thaj luam nyob rau xyoo no, ua tsaug ntau ntau. ສະບາຍດີພໍ່ແມ່ປະຊາຊົນ ບັນດາເຜົ່າໄດ້ທຸກທົ່ວໜ້າທີ່ຢູ່ພາຍໃນ ແລະ ຕ່າງປະເທດ. ນະໂອກາດນີ້ເນາະ ສະມາຄົມກິລາກາຍະກຳ ກິລາພື້ນເມືອງ ກິລາສັດແຫ່ງຊາດຂອງພວກເຮົາ ຂໍຮູ້ບຸນຄຸນພັກລັດເນາະ ແລ້ວກໍຂໍຍິນດີຕ້ອນຮັບທຸກທ່ານໃນທົ່ວໂລກ ແລະ ພາກພື້ນ ແລ້ວກໍຄືສາກົນ ມາຢ້ຽມຢາມປະເທດເຮົາເນາະ ເຊິ່ງວ່າປີ 2018 ນີ້ເປັນປີທ່ອງທ່ຽວ ສປປ ລາວເນາະ. ພວກເຮົາຕາງໜ້າສະມາຄົມ ແລະກໍພໍ່ແມ່ປະຊາຊົນບັນດາເຜົ່າ ໄດ້ຈັດເທດສະການມະຫະກຳບຸນກິນກຽງບັນດາເຜົ່າ ແລະກໍມີການປະກວດນາງງາມ ແລະ ສະແດງກິລາພື້ນເມືອງຂອງບັນດາເຜົ່າ. ດັ່ງນັ້ນ ຂໍເຊີນຊວນພໍ່ແມ່ປະຊາຊົນທີ່ຢູ່ພາຍໃນ ແລະ ຕ່າງປະເທດ ເຂົ້າມາທ່ຽວຊົມຮີດຄອງປະເພນີອັນດີງາມຂອງປະຊາຊົນບັນດາເຜົ່າໃນທຸກທົ່ວໜ້າ ຕັ້ງແຕ່ເໜືອຕະຫຼອດໃຕ້ເນາະ. ພິເສດອີກຄັ້ງໜຶ່ງ ພວກຂ້າພະເຈົ້າຕາງໜ້າໃຫ້ພໍ່ແມ່ປະຊາຊົນບັນດາເຜົ່າ ມີຄວາມຮູ້ສຶກ ປຶ້ມປີຕິ ແລະກໍຂອບໃຈຜູ້ນຳພັກລັດທີ່ໄດ້ໃຫ້ການສະໜັບສະໜູນ ແລະກະເປັນຫ່ວງເປັນໃຍ. ຂໍອວຍພອນໄຊອັນປະເສີດນີ້ມາຍັງຜູ້ນຳພັກລັດ ຈົ່ງມີສຸຂະພາບເຂັ້ມແຂງ ເນື່ອງໃນສົ່ງທ້າຍປີເກົ່າຕ້ອນຮັບປີໃໝ່ 2018 ຫາ 2019 ນີ້ ຂໍໃຫ້ທ່ານຈົ່ງມີສຸຂະພາບເຂັ້ມແຂງ ພະລານາໄມທຸກຢ່າງເນາະ ສຳເລັດໜ້າທີ່ການເມືອງຕົ້ນໂຕຂອງບັນດາທ່ານ ເປັນການນຳທີ່ສະຫຼາດສ່ອງໃສ ນຳພາປະເທດຊາດໄປສູ່ຄວາມຈະເລີນ. ພິເສດເນາະ ທີ່ປາສະຈາກບໍ່ໄດ້ກໍຄືບໍລິສັດຊູວິຕ້າລາວເນາະ ເຊິ່ງເປັນເຄື່ອງດື່ມສຸຂະພາບເນາະ ທີ່ຜະລິດຕະພັນຈາກພືດທຳມະຊາດໃນທົ່ວໂລກມາສັງລວມຢູ່ນີ້ ເຊິ່ງເພິ່ນໄດ້ເປັນສະປອນເຊີຫຼັກໃນງານປະກວດນາງງາມ ແລະ ງານບຸນກິນຈຽງເຜົ່າມົ້ງ ທີ່ສະແດງເຖິງຮີດຄອງປະເພນີອັນດີງາມຂອງບັນດາເຜົ່າ. ຂໍຂອບໃຈມາຍັງຄະນະນຳຂອງຊູວິຕ້າລາວເນາະ ຂໍຂອບໃຈ. Kwv tij neej tsa, tab nrho teb chaws Nplog no thiab kwv tij neej tsa nyob txawv teb chaws, xyoo no yog ib xyoo ngàn thông thiêu ntawm peb teb chaws Nplog no. Mej kwv tij neej tsa sawv daws tuaj nrog peb huam peb zoo siab ntau na. Tab sis hais rau nej sawv daws tias peb Hmoob no, peb yeej muaj peb ລະຫຼີບລະເບີ ເກໃຈເມົ້ງລອ ເນາະ ເປ້ເຈົ້າ ຢ່າງອີ ລູກງານລ້ອນເປ້ມົ້ງ ເປ້ມົ້ງຍາປຸນເດເຕ້ເນາະ ຍິ່ງ ອວຍອີຫຍັງກໍ ວິລິນເດີ ຊ່ວງເນາະ ເປ້ນຳນະຄອນຫຼວງວຽງຈັນ ເປ້ຈັດອີລູກງານກໍຫຼໍ່ເໝາະສົມ ລອດສະເດີຕົວທ່ອງທ່ຽວ ຢ່າວິງານທ່ອງທ່ຽວເດີ ເຈີມລອນເນາະ ກູແນະນຳມາຈາ ລຸງເບຫົວ ວົງພອນ ເຊຍຍັງຢາ ກູຈົງຊຽນດາວ ກູຢາຕູລີເລີມ ສ້າງຕັ້ງສະມາຄົມກິລາພື້ນເມືອງ ກິລາສັດແຫ່ງຊາດຜູ້ທຳອິດ ແລະກໍປັດຈຸບັນນີ້ກໍແມ່ນພວກໄດ້ມີຄະນະທີ່ຫ້າວຫັນດຸໝັ່ນ ແລະກໍມີນ້ຳໃຈເອື້ອເຟື້ອຮັກແພງ ແລະເສຍສະຫຼະ. ຕົວຢ່າງຄືເຮົາໄດ້ໃຫ້ນ້ອງສາຍສຸລິຍານີ້ເປັນປະທານແທນຂ້າພະເຈົ້ານະ ແລະຂ້າພະເຈົ້ານະຮູ້ສຶກດີອົກດີໃຈໃນງານປີໃໝ່ທ່ອງທ່ຽວເຮົານີ້ຂອງລາວທົ່ວໄປ ກໍຄືປີໃໝ່ທ່ອງທ່ຽວຂອງລາວມົ້ງ. ໂອກາດນີ້ພວກເຮົາຂໍເຊື້ອເຊີນໃຫ້ພີ່ນ້ອງພາຍໃນ ແລະຕ່າງປະເທດ ມາທ່ອງທ່ຽວຊົມງານນະມັດສະການເທດສະການບຸນກິນຈຽງຂອງເຜົ່າມົ້ງ ຊຶ່ງທີ່ແຈ້ງໃຫ້ພວກທຸກໆພາກສ່ວນຮູ້ໄດ້ວ່າ ວັນທີ 28 ເດືອນ 12 2018 ເຖິງວັນທີ 6 ເດືອນ 1 2019 ທີ່ນະຄອນຫຼວງວຽງຈັນຈະຈັດມີງານປະກວດນາງງາມເຜົ່າມົ້ງ ແລະເປັນເທດສະການບຸນຈຽງ ຈະມີກິລາປະເພດຕ່າງໆ ແລະສິລະປະວັດທະນະທຳຕ່າງໆ ມາສະແດງໃຫ້ພວກທ່ານໄດ້ຊົມ. ຈັ່ງຊັ້ນ ໂອກາດນີ້ ຂ້າພະເຈົ້າໃນນາມຄະນະປະທານ ຂໍເຊື້ອເຊີນທັງໝົດຍາດຕິພີ່ນ້ອງ ຢູ່ພາຍໃນ ແລະຕ່າງປະເທດ ເຂົ້າມາໃຫ້ນ້ຳຈິດນ້ຳໃຈຮ່ວມກັບພວກຂ້າພະເຈົ້າ. ຂໍຂອບໃຈ.